ບໍລິສັດລາວໂທລະຄົມມະນາຄົມມະຫາຊົນສາຂາແຂວງຜົ້ງສາລີ ສະຫຼຸບປີ 2024 ແລະ ວາງທິດທາງປະຈຳປີ 2025 ໃນຕອນບ່າຍຂອງວັນທີ 6 ມີນາ 2025 ທີ່ຫ້ອງປະຊຸມລາວໂທລະຄົມມະນາຄົມມະຫາຊົນສາຂາແຂວງຜົ້ງສາລີ ໄດ້ຈັດກອງປະຊຸມສະຫຼຸບຜົນດຳເນີນທຸລະກິດປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025 ໂດຍການເຂົ້າຮ່ວມຂອງທ່ານ ຄຳອ້ວນ ໄຊຍະວົງ ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ມີທ່ານ ມານາຈິດ ວົງວີວັນ ຫົວໜ້າບໍລິສັດລາວໂທລະຄົມມະນາຄົມມະຫາຊົນສາຂາແຂວງຜົ້ງສາລີ, ມີບັນດາຮອງຫົວໜ້າ, ຫົວໜ້າໜ່ວຍງານ ພ້ອມດ້ວຍພະນັກງານພາຍໃນສາຂາແຂວງຜົ້ງສາລີເຂົ້າຮ່ວມ. ໃນກອງປະຊຸມ ທ່ານ ມານາຈິດ ວົງວີວັນ ຫົວໜ້າບໍລິສັດລາວໂທລະຄົມມະນາຄົມມະຫາຊົນສາຂາແຂວງຜົ້ງສາລີ ຂຶ້ນກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ ທ່ານ ພອນໄຊ ໄຊຍະແສງ ຮອງຫົວໜ້າບໍລິສັດລາວໂທລະຄົມມະນາຄົມມະຫາຊົນສາຂາແຂວງຜົ້ງສາລີ ໄດ້ຜ່ານບົດສະຫຼຸບປະຈຳປີ 2024 ແລະ ວາງທິດທາງປະຈຳປີ 2025 ໃນໄລຍະ 1 ປີຜ່ານມາ ໄດ້ຈັດຕັ້ງປະຕິບັດໜ້າທີ່ການເມືອງ ແລະ ໜ້າທີ່ວິຊາສະເພາະຢ່າງເປັນລະບົບ, ປົກກະຕິ, ຕໍ່ເນື່ອງ, ໂດຍເອົາວຽກງານດັ່ງກ່າວສອດເຂົ້າກັບທຸກຂົງເຂດວຽກງານພາຍໃນສາຂາແຂວງ, ຊຶ່ງຮອດປັດຈຸບັນມີພະນັກງານທັງໝົດ 45 ຄົນ, ຍິງ 14 ຄົນ, ໄດ້ເອົາໃຈໃສ່ຕິດຕາມກວດກາບຳລຸງຮັກສາລະບົບຮັບສົ່ງສັນຍານ ແລະ ອຸປະກອນເຄືອຂ່າຍຕ່າງໆ ພາຍໃນແຂວງຢ່າງເປັນປະຈຳ, ສາມາດແກ້ໄຂການຕິດຂັດຂອງລະບົບເຕັກນິກຕະຫຼອດ 24 ຊົ່ວໂມງຢ່າງວ່ອງໄວທັນການ, ຊຶ່ງສະແດງອອກອັດຕາການໂທໄດ້ຂອງໂທລະສັບມືຖື 99.7 ສ່ວນຮ້ອຍ ໃນ 1 ປີຜ່ານມາ, ໄດ້ຂະຫຍາຍ 2G ຈຳນວນສາມແຫ່ງ, 3G ຈຳນວນສາມແຫ່ງ ແລະ 4G ຈຳນວນຫົກແຫ່ງ. ດ້ານໂທລະສັບພື້ນຖານ ແລະ ອິນເຕີເນັດ, ໃນ 1 ປີຜ່ານມາໄດ້ຂະຫຍາຍເຄືອຂ່າຍໃນທົ່ວແຂວງຈຳນວນ 68 ພອຍ, ສາມາດຕິດຕັ້ງໄດ້ຈຳນວນ 287 ຢູເຊີ. ຮອດປີ 2024 ລົງທະບຽນເບີມືຖືໄປແລ້ວ 13,354 ເລກໝາຍ, ສາມາດປະຕິບັດລາຍຮັບທັງໝົດລວມອາກອນແມ່ນ 22 ຕື້ 655 ລ້ານກວ່າກີບ, ລາຍຈ່າຍເກີດຂຶ້ນທັງໝົດ 18 ຕື້ 99 ລ້ານກວ່າກີບ. ໃນປີ 2024 ມີກຳໄລທັງໝົດ 2 ຕື້ 147 ລ້ານກວ່າກີບ. ໃນກອງປະຊຸມຍັງໄດ້ມອບໃບຍ້ອງຍໍດີເດັ່ນປະເພດບຸກຄົນປະຈຳປີ 2023-2024 ຂັ້ນແຂວງຈຳນວນ 27 ທ່ານ, ຂັ້ນບໍລິສັດປະເພດທີ 1 ຈຳນວນເກົ້າທ່ານ, ປະເພດສອງຈຳນວນ 13 ທ່ານ.